ສະມາໄລ ເປັນຍັງໄງບ້ານ? ສະບາຍດີສາວຍາມ. ມືດເອົາແທ້ວະ ຢູ່ໃນເຮືອນເຈົ້າ. ອໍ ເຮືອນ VIP ເຈົ້າ. ອັນນ່າ ກິນຫຍັງນະເນາະ? ກິນ ໂອ້ ກິນແດ່ ມັນມືດໜ້ອຍດຽວ. ບໍ່ຄ່ອຍໄດ້ເຫັນໜ້າເຈົ້າ ບໍ່ຄ່ອຍໄດ້ເຫັນເນາະ. ຊິລອງກິນນ້ຳໝາກພ້າວ ມັນເຜົາອອກກ່ອນເນາະ. ຮະ? ມັນເຜົາອອກກ່ອນ. ອັນນີ້ບໍ່ໄດ້ເຜົາ ໝາກພ້າວແກ່. ອໍ ບໍ່ແກ່ຊື່ໆ. ມັນເຜົາແລ້ວໂຕທີ່ເປັນອັນສີຂາວ. ສຸດຍອດ ແຊບຫຼາຍ. ອັນນີ້ມະພ້າວສົດ. ເຈົ້າກິນມັນໝົດຊະ. ເຮົາມີແຕ່ຢາກ ເຮົາມີນ້ຳຂອງເຮົາເອງຢູ່ພີ້. ແຊບ. ອັນນີ້ແມ່ນເຮືອນຂອງນ້ອງບໍ່? ຫຼືເຮືອນຂອງແມ່ຂອງນ້ອງ? ເຮືອນຂອງແມ່. ເຮືອນຂອງແມ່. ອໍ ແມ່ນບໍ່? ເປັນເຮືອນທີ່ເຄີຍຢູ່ມາແຕ່ນ້ອຍ. ເຈົ້າກໍກິນຈັ່ງຊີ້ທຸກມື້? ທຸກມື້ນຳແມ່. ບໍ່ຄ່ອຍໄດ້ກິນຢູ່ນີ້. ອໍ ຢູ່ໄຮ່ຢູ່ນາ. ນ້ອງແມ່ເຮົາຊື້ຂອງກິນເປັນຕາແຊບແທ້. ຕ່າງກັນຫຼາຍກັບຢູ່ເມກາເດີ ເຮືອນນີ້ກັບເຮືອນນີ້ວ່ານະ ເຮືອນຢູ່ເມກາ. ເຮົາເຄີຍຢູ່ບ້ານນອກຫຼາຍກວ່ານີ້ ເຮົາບອກໃຫ້ເຈົ້າຮູ້ແລ້ວເນາະ ຢູ່ບ້ານຂີ້ໜັກ ເຮົາຢູ່ບ່ອນມັນເຮັດເຮືອນຄືແບບ ເປັນເຄື່ອນຢູ່ເທິງເລີຍ ຢ້ານມັນນ້ຳຖ້ວມເນາະ. ມັນເຮັດເສົາ ເປັນເສົາ ເປັນເສົາ ກໍມັນຕື່ນ ເຮົາຮູ້ຊິເວົ້າແບບໃດ. ແຕ່ວ່າຢູ່ບ້ານຫຼານຂອງເຮົາ ຫຼານດາວສະຫວັນ ມາແຕ່ຂີ້ໜັກ. ຂ້ອຍຄິດຮອດຢູ່ບ້ານລາວຢູ່. ບໍ່ແຊບ ເຮົາບໍ່ມັກກິນໂຕນີ້ ມັນນ້ອຍໂພດ. ມັນບໍ່ ຄິດວ່າແມ່ນໄສ້ອົ່ວ ແລ້ວໄສ້ກອກນີ້ນະ ມັນບໍ່ແມ່ນ. ຜູ້ໃດມາ? ລົດມັນເປັນທາງຜ່ານ. ອໍ ທາງຜ່ານຢູ່ນີ້ເນາະ. ບໍ່ແມ່ນເຈົ້າມີໝູ່ອີກສອງຄົນ ສອງຫຍັງນີ້ເນາະ ຢູ່ພີ້. ກັອກແກະ ກັອກແກະ ມັນໄດ້ອອກສຽງຈັ່ງຊັ້ນບໍ່? ໂອເຄ ມີກັອກແກະສອງໂຕຢູ່ພີ້ ເປັນຕາຢ້ານ. ມັນຢູ່ແຕ່ດົນແລ້ວບໍ່? ອັນນີ້ແມ່ນບ້ານຂອງ ບໍ່ແມ່ນຂອງແມ່ເຈົ້າລະຊັ້ນ ບ້ານຂອງກັອກແກະ ກັອກແກະ. ເອົາ ແຕ່ຢາກເວົ້າສ່ຳນີ້ລະ. ບາຍບາຍເນາະ ບາຍບາຍ. ບາຍບາຍ. ໂອເຄ ຂອບໃຈເດີ. ໂອ້ ເກັ່ງເວີຍ ລາວປອກໝາກລະມຸດ ໂຕໜຶ່ງມັນຍັງດິບຢູ່ ລາວປອກໃຫ້ກິນ. ຂ້ອຍບໍ່ກ້າກິນໂຕນີ້ດອກ ຢ້ານມັນຊິເປືອກ. ເອົາ ລອງຊິມໂຕໜຶ່ງໃຫ້ເຮົາເບິ່ງກ່ອນ. ກິນ ກິນໝາກລະມຸດ ເຈົ້າປອກເອງ. ເລືອກໂຕແນວນ້ອຍໆເນາະ. ແຊບບໍ່? ຍັງບໍ່ໄດ້ສຸກເທື່ອ ຄິດວ່າແລ້ວ ມັນບໍ່ສຸກ. ເອີ ມັນສຸກແລ້ວ ແຕ່ວ່າມັນເປື່ອຍ. ແຊບເລີຍ. ແຊບ. ອໍ ບໍ່ໄດ້ຄ່ອຍກິນໝາກລະມຸດ. ແຊບຢູ່ ແຊບຢູ່. ໂອເຄ ບາຍບາຍ from ຫຼັກ 20 ລາວ.